ອ້ ໃສ່ນີ້ແຫຼະນີ້. ໂດຍ ໂອ້ ດີໃຈນຳອັນນີ້ເນາະ ແຊະນະ. ເອົາ ສະບາຍດີເນາະ. ເອົາ ຫຼຸດ ຄ່ອຍໆ. ປາດໂທ້ ແຮງອີ່ຫຼີ. ໂອ້ ຄັກແລ້ວບາດນີ້. ນີ້ແຖວຂີ້ມູກມາເຊັດແດ່. ອັນນັ້ນຕະ. ແລ້ວ ເປັນແນວໃດມື້ນີ້ເນາະ? ງຽບເຫງົາມິດສຳມ້ອຍສຳມີ. ມີແຕ່ສຽງລົມ ສຽງພັດມາ ໃບໄມ້ໃບຕອກ. ໂອ້ ເນາະ. ເອົາ ຮັລໂຫຼ ຊາຍ ໄປໃສເບິດ? ພະລັກ ພະລັກ. ນອນຕື່ນສວຍອີກແລ້ວນີ້ ເບິ່ງນີ້. ບໍ່ແມ່ນກັກທີສອງບໍ່ຈັກ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ຫາກະມາແຕ່ພຸ້ນລະ ພີ່ນ້ອງເອີຍ ເຂດຂອງທາງນ້ອງຄຳດີປັບໜ້າດິນເນາະ ພີ່ນ້ອງເນາະ. ເຮົາກໍລົງຄລິບໄປແລ້ວຄລິບໜຶ່ງ ກີ້ນີ້ ພີ່ນ້ອງເນາະ ໃຫ້ທາງປ້າລຸງ FC ຕິດຕາມ ແລ້ວກໍຈັ່ງມາຕິດຕາມເບິ່ງຄວາມສຳເລັດນຳກັນອີກລອບໜຶ່ງເນາະ ສຳລັບທາງປັບໜ້າດິນ ຄອບຄົວຂອງທາງນ້ອງຄຳດີເນາະ ພີ່ນ້ອງເນາະ. ຈົບຈາກປັບໜ້າດິນແລ້ວ ກໍດຽວທາງບໍ່ຊຽງຈະຖາມພີ່ຖາມນ້ອງ FC ເນາະ ວ່າຂັ້ນຕອນຕໍ່ໄປນີ້ຈະເອົາຈັ່ງໃດຕໍ່ ສຳລັບທາງຄອບຄົວລາວ. ອັນນີ້ກໍຂຶ້ນຢູ່ກັບທາງປ້າລຸງ FC ແລະກໍທາງຜູ້ໃຫຍ່ທີ່ໃຫ້ຄວາມສຳຄັນກັບທາງຄອບຄົວທາງນ້ອງຄຳດີນີ້ ປະມານສ່ຳໃດເນາະ ພີ່ນ້ອງເນາະ. ອັນນີ້ກໍຂຶ້ນຢູ່ກັບພີ່ນຳນ້ອງ ທາງບໍ່ຊຽງກໍມີແຕ່ນຳສະເໜີ ແລະກໍຖາມ ພູດຄຸຍນຳກັນຫັ້ນແຫຼະ ພີ່ນ້ອງເນາະ. ເອົາ ແຕ່ກ່ອນອື່ນເນາະ ມາຫາທາງໜຸ່ມນ້ອຍເຮົາກ່ອນມື້ນີ້ ພີ່ນ້ອງເອີຍເນາະ. ເປັນຈັ່ງໃດ? ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ພີ່ນ້ອງເນາະ. ເອົາ ກະຈັ່ງໃດກະຝາກທາງປ້າລຸງ FC ເຮົາເນາະ ຝາກກົດໄລ ກົດແຊ ກົດຕິດຕາມ ສາມຊ່ອງທາງນີ້ເດີ ພີ່ນ້ອງເດີເນາະ. ເພື່ອແຕ່ລະຄລິບເນາະ ເຮົາຊິໄດ້ອັບເດດ ແລ້ວກະລົງໃຫ້ທາງປ້າລຸງເບິ່ງນຳກັນເນາະ ພີ່ນ້ອງເນາະ. ຈົບຈາກນີ້ແລ້ວກະອາດຈະພຸ້ນແຫຼະ ພີ່ນ້ອງເອີຍ ດຽວເຂົ້າໄປບ້ານແກ້ງດົງໃນນຳກັນອີກເນາະ ເຂດຂອງທາງພໍ່ຕູ້ຟັນຫຼໍ່ ທີ່ລາວຢູ່ນຳກັນສອງເມຍແຫຼະ ພີ່ນ້ອງເນາະ. ຈັກຊິເອີ້ນຊື່ລາວແນວໃດ ພີ່ນ້ອງເອີຍ ມີແຕ່ວ່າຈະເອົາໃນນາມທີ່ FC ເພິ່ນຄອມເມັນມາບອກເນາະ ພີ່ນ້ອງເນາະ ພໍ່ຕູ້ຟັນຫຼໍ່ກໍໄດ້ ພີ່ນ້ອງເອີຍເນາະ. ເອີ້ນຊື່ງ່າຍດີ ຢູ່ບ້ານແກ້ງດົງໃນພຸ້ນແຫຼະ ພີ່ນ້ອງ ເພາະວ່າມື້ນີ້ກໍຊ່າງໄປດຳເນີນການແລ້ວເນາະ ພີ່ນ້ອງເນາະ. ເອົາ ດຽວຈັ່ງໄປເບິ່ງນຳກັນເນາະ ພີ່ນ້ອງເອີຍ. ມາເບິ່ງທາງນີ້ກ່ອນ ເປັນຈັ່ງໃດ ພີ່ນ້ອງເອີຍເນາະ. ໄປລະ ເປັນຈັ່ງໃດ? ໂອ້ ມື້ນີ້ ໂອ້ ພໍ່ລູກອ່ອນເດ້ມື້ນີ້ເນາະ. ໂອ້ ເອົາ ໂອ້ ໃສ່ນີ້ແຫຼະນີ້. ໂດຍ ໂອ້ ດີໃຈນຳອັນນີ້ເນາະ ແຊະນະ. ເອົາ ສະບາຍດີເນາະ. ໜ້າຮັກເນາະ. ອັນນີ້ຫາກະຄືດຽວບໍ່ນີ້? ໂດຍ ເຮົາເຮັດແລ້ວກໍເຮົາໃສ່ເອົາ. ແຕ່ວ່າຫັນໜ້າເຂົ້າໄປທາງໃນພຸ້ນບໍ່? ໂດຍ ບໍ່ໄດ້ຫັນໜ້າມານອກບໍ່ຊະ? ນອກບໍ່ໄດ້ເນາະ. ເອົ້າ ແມ່ນບໍ່ເນາະ? ໂດຍ ມັນຕ້ອງຫັນໜ້າມານອກໄປແລ້ວອະ. ຫາຍໃຈມັນຍາກ. ເອົາ ລອງເບິ່ງຊະເນາະ. ໂດຍ ມື້ນີ້ເອົາລູກມື້ນີ້ບໍ່? ໂດຍ ເປັນຈັ່ງໃດເນາະ ຄືວ່າໄດ້ເອົາລູກໄປໃສ ໄປໃສທາງໜອງຫາງ? ໄປເສຍຫຍ້າຄືເກົ່າ. ໄປເສຍຫຍ້າ. ໂດຍ. ຈະເອ ນີ້ໆໆ ລຸງມີແນວມາຝາກນີ້ ເອົາ ຫຍັງນີ້ ນີ້ໆ ຢ່າຮ້ອງເດ້ ນີ້ໆ ເອົາ ຈັບເອົາ ນີ້ຮະ ນີ້ ເອົາ ເຊົາຄັກແລ້ວບໍ່ໄຂ້? ໂດຍ. ໄອເດ້ຊະ? ໄອກໍເຊົາ. ເຊົາແລ້ວເນາະ. ໂດຍ. ຄັນເຊົາແລ້ວເພີ່ມໂລດເນາະ. ອັນນີ້ບໍ່ຫວານປານໃດຫຼອກພີ່ນ້ອງ ເຊົາກ້ວຍ. ເອົາໂຕນີ້ ເອົາ ເຈົ້າຊິເອົາໂຕໃດ? ເອົາ ເອົາໂຕນີ້ບໍ່? ນ້ຳໝາກພ້າວອັນນີ້ພີ່ນ້ອງ. ກິນໂຕໃດບາດນີ້? ຊິເອົາໂຕໃດ? ເອົາໂຕນີ້ບໍ່? ເອົານ້ຳໝາກພ້າວກ່ອນກໍໄດ້ເນາະ. ຄັນກິນບໍ່ເບິດແລ້ວໃຫ້ພໍ່ເຈົ້າກິນເດີ. ເອົາ ດູດ ຄ່ອຍໆ. ປາດໂທ້ ແຮງອີ່ຫຼີ. ໂອ້ ສຽງລູດ ແສບແຮງ. ຫາຍໃຈກ່ອນ. ເອົາ ໄດ້ຢູ່ ອັນດູດໄດ້ ແຕ່ກ່ອນນີ້ມັນດູດບໍ່ໄດ້ເດ້ເນາະ. ໂດຍ. ເອົາ ເອົ້າ ລົງໄປຊ້ຳ ທໍ່ຫຼຸດລົງໄປແລ້ວ ບໍ່ໄດ້ ເຮັດແນວໃດນີ້? ໄດ້ ຊິໄດ້ຍົກຕູດເອົາແລ້ວບາດນີ້. ເອົ້າ ຕາຍ ຊ່າງເປັນແທ້ນີ້. ເອົາ ກິນແບບສອງລະບົບເອົາ. ເນາະ ຕົກລົງໃນຮູນີ້ພີ່ນ້ອງເອີຍ. ເຮັດແນວໃດນີ້ ຊິເອົາແນວໃດນີ້? ອັນນີ້ນອນແມ່ນບໍ່? ໂດຍ ຫາກະຕື່ນ. ໂອ້ ໂອ້ ໂຕນີ້ນີ້ຍັງ ມັນຢາກຫວານຢູ່ເດ້ໂຕນີ້. ເປັນເຊົາກ້ວຍອັນນີ້. ຮະ ເອົາ ກິນນ້ຳໂຕນີ້ກ່ອນ ເອົາດີກວ່າ. ໄດ້ ບໍ່ມີແນວເອົາຊ້ຳອັນນີ້ເນາະ. ຫຼອດນົມກໍບໍ່ມີຊ້ຳ. ຮະ ລາວກຳລັງລູດຄັກ. ແຊບບໍ່? ຍັງເປັນມູກຢູ່ອັນນີ້. ກາງຄືນເດ້ສະ ລາວນອນຫຼັບຄັກຢູ່ບໍ່? ໂດຍ ນອນກາງຄືນ. ໃຜນະນີ້ ເອົາໂຕນີ້ ເອົາບໍ່ໄດ້ຊ້ຳທໍ່. ຮຶບ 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 ຄ່ອຍກິນລະວະ ໄປກິນແຮງເອົາ. ໂອ້ ລາວມັກກິນແບບນີ້ເນາະ. ໂດຍ. ຜູ້ ຫາຍໃຈກິນ. ປາດໂທ້ ຈອກຫຍັງສະເຈີງນະ? ຈອກຫຍັງ? ເອົາບ່ວງ ເອົາມາ ບ່ວງມາເບິ່ງ ວ່າຊິເອົາທໍ່ນີ້. ໂອ້ຍ ບໍ່ຫຼົບຈັບອັນນີ້ກໍໄດ້. ເອົາອັນນັ້ນກໍໄດ້ ເອົາຈອກໃຫ້ກໍໄດ້ ມາ ເອົາມາເທນີ້ ອ່ະ. ເທຈອກເອົາ ມັນຍັງກິນງ່າຍ ເອົາ ມັນຊິສະໝັກເຈົ້ານີ້ແຫຼະນີ້. ນີ້ເດ້ ອອກມາເລີຍ. ດູດບາດນີ້ ເອົາ ຈັບທໍ່ດູດ. ດຽວເອົາທາງນີ້ຂຶ້ນນະ ເອົາ. ໂອ້ ຄັກແລ້ວບາດນີ້. ນອນແລ້ວທາງນີ້. ນອນບໍ່ທາງນັ້ນກະ? ໂດຍ. ແລ້ວວ່າຢູ່ໃນນີ້ສະບາຍແລ້ວນອນ. ອັນ ຊ່ວງແລງໆ ພຸ້ນແຫຼະ ອັນທາງນ້ອງຮາງມາກະເນາະ. ໂດຍ. ອັນຈະປ້ອນເຂົ້າລາວບໍ່? ໂດຍ ປ້ອນແລ້ວ. ແຕ່ວ່າເນາະ ແບບວ່າຫັນໜ້າມານີ້ມັນບໍ່ຖືກຊັ້ນບໍ່ເນາະ? ໂດຍ. ໂອ້ ມັນກະອັນນັ້ນແຫຼະອັນນີ້ເນາະ. ອັນນີ້ຂອງທາງພີ່ເພິ່ນຝາກມາແຫຼະ ຍັງບໍ່ໄດ້ໃຊ້ເລີຍພີ່ນ້ອງ ແກະໃໝ່ໆ ສົດໆ ຮ້ອນໆ ເລີຍ. ທາງພີ່ເພິ່ນວ່າລາວຊື້ມາໃຫ້ລູກລາວ ແຕ່ວ່າບໍ່ໄດ້ໃຊ້ພີ່ນ້ອງ ກໍໄດ້ຝາກມາໃຫ້ທາງນ້ອງເມສານ້ອຍ. ກໍເລີຍອັນວ່ານີ້ແຫຼະ. ແຕ່ກ່ອນເມສາຍັງນ້ອຍໆ ຍັງໃຊ້ບໍ່ໄດ້. ໃຫ້ໃຫຍ່ໃຫ້ຫົວນີ້ເວັດໄດ້. ຄັນຊິເວົ້າກໍຖ້າໃຫຍ່ຂຶ້ນອີກຈັກໜ້ອຍເນາະ. ໂດຍ. ອັນນີ້ຄັນຊິເວົ້າກໍເປັນຖົງທີ່ຫັນໜ້າເຂົ້າໃນນະ ອີເນາະ. ໂດຍ. ໃຊ່ເຮີ້ຍ ເປັນຈັ່ງໃດນາຍ? ຄັກແລ້ວບາດນີ້ເນາະ. ເອົາບໍ່ ໂຕນີ້ລອງເບິ່ງບໍ່? ເຈົ້າກ້ວຍ ໄດ້ຢູ່ດອກເນາະ ເຈືອງເນາະ. ໂດຍ. ຂອງຫວານ. ເຈີລະບົບໂຕນີ້ນີ້ ນີ້ໆ ເອົາໂຕນີ້ກ່ອນ ເອົາລອງເບິ່ງ. ເຈີໂຕນີ້ເຂົ້າໄປຍັງຮຶບແລ້ວເຈົ້າ. ແຊບບໍ່? ຮະ? ບໍ່ຫຼຸດ ບໍ່ດຶງ ມັນຊິເຫ່ຍ. ເອົາ ຫຼຸດ ຕ້ອງເພີ່ມນ້ຳໜັກເດ້ນີ້. ເອົາ ໂອ້ ລາວຊິວ່າ ເອົ້າ ລົດຊາດຄືບໍ່ຄືກັນ ຊິວ່າໄດ້ເນາະ. ເອົ້າ ອີ່ມ ເອົາໂຕນີ້ບໍ່? ເອົາ ດູດໂຕນີ້ກໍໄດ້ ເອົາ ອີ່ມແລ້ວເນາະ ເຈືອງ. ໂດຍ. ໃສ່ຫຼອດ ເອົາ ໂອ້ຍ ເອົາ ກິນແບບໃດກໍໄດ້ນີ້ເນາະ. ມັນກົ້ມໄດ້ ລຸງບໍ່ເຫັນນີ້ ມັນຊິເຂົ້າໃນເຈົ້າໄດ້ນີ້. ມາ ມາ ດູດເອົາດີກວ່າ ເອົາ. ຄົນຢາກອີ່ມກໍຊິປະມານນີ້ແຫຼະເນາະ. ໂດຍ. ເອົາໂຕນີ້ ເອົາເຈືອງອາຍຸໃຫ້ເບິດໄດ້ ເອົາ ເສຍດາຍ. ພໍກິນແດ່ເດີ. ຍົກໂລດ ລາວກິນອີ່ມແລ້ວ ເປັນຫຍັງດອກ. ນີ້ ໂຕນີ້ຢາກກໍຈັບເອົານີ້ ດູດເອົານີ້ ເອົາ ຈັບເອົາ ຍົກຂຶ້ນ ດູດ ຍົກຂຶ້ນ. ໃສ່ນອນເລີຍ ເນາະ. ນອນ ນອນແລ້ວພີ່ນ້ອງເອີຍ ມັກໃຫ້ອຸ້ມນອນແບບຊີ້ນີ້ເນາະ. ໂດຍ. ກະນອນແລ້ວກະອັນນັ້ນແຫຼະ ຈັ່ງເອົາລົງອູເນາະ. ໂດຍ. ພໍໄດ້ອັນນີ້ ເກັບກິນເບິດແລ້ວ ກິນເທົ່ານີ້ຂະຫຍະເດີ ເອົາໄປເກັບແລ້ວເອົາໄປຈູດ. ທາງແມ່ຕູ້ນັ້ນເມືອແຕ່ມື້ວານນີ້ບໍ່ເຈືອງ? ໂດຍ. ທາງອັນໄກ່ເຮົານີ້ກໍຍັງບໍ່ທັນໄດ້ຢູ່ເນາະ. ໂດຍ. ເພາະວ່າໝົດເສຍຫຍ້າໄຮ່ກ່ອນຈຶ່ງໄປຫາ. ແລ້ວວຽກຕໍ່ຫາຫຍ້າໄຮ່ ແລ້ວກໍຈັ່ງມາຊອກຫາໂຕນີ້ເນາະ. ໂດຍ. ມັນຈະມີເວລາ. ຄັນແມ່ເຖົ້າຢູ່ມື້ນີ້ຫັ້ນແລ້ວຢູ່ໄຮ່. ສອງຄົນ ເພາະວ່າໄປສອງຄົນເດ້ເນາະ. ໂດຍ. ຕອນທີແລກລາວຄືວ່າຊິນອນຄືນໜຶ່ງຊະ. ໂດຍ ລາວຢາກນອນຄືນໜຶ່ງ ແຕ່ວ່າອັນນັ້ນລູກໃພ້ລາວເມືອເຮືອນຫຼັງ ແລ້ວບໍ່ມີໃຜເຮັດກິນຢູ່ເຮືອນ ລາວກໍເມືອ. ອໍ ກໍເລີຍຈຳເປັນຕ້ອງເມືອບັດນີ້. ໂດຍ. ຕອນທີແລກວ່າຊິບໍ່ໄດ້ເມືອເນາະ. ໂດຍ. ຄັນລາວຢູ່ນີ້ເອົາຫຼານນີ້ຈັກອີກມື້ໜຶ່ງນີ້ກໍໄດ້ແລ້ວເນາະ. ໂດຍ. ອັນນັ້ນຈະແລ້ວນະເນາະ ຄັນມື້ນີ້ກໍ. ໂດຍ. ວານນີ້ໄດ້ຫຼາຍເຕີບບໍ່ ສະໄປເສຍ? ໂດຍ ຫຼາຍຢູ່. ຫຼາຍໄດ້ ສອງຄົນເຮັດເນາະ. ໂດຍ. ໃຊ່ເບິ່ງ ມັນຊິເຫ່ຍ ເບິ່ງລຸງເບິ່ງ. ມາໜ້າມາພີ້. ກ່ອນ ເອົາໂຕນີ້ກ່ອນ ເອົາຈອກມາຢູ່ເຈືອງ. ໃຊ້ ເອົາ ບໍ່ໄດ້ຊ້ຳນີ້ ເອົາບ່ວງນ້ອຍມາເຈືອງ. ນີ້ໆ ເອົາ ເບິ່ງ ລູກປ້ອນເບິ່ງ ນີ້ ຄ້ຽວເດີ. ມ້ຳ ບໍ່ໃຊ້ມື ເອົາ ກວ້າງ ແອມແມ່ ບັກ ເອົາ ແອມ ແອມ ດຽວ ແຊບໄດ໋ບາດນີ້ເນາະ. ຄັກບໍ່? ເປັນເຊົາກ້ວຍມັນຈະຈືດແນວໃດພີ່ນ້ອງເອີຍ ບໍ່ກີກິນເນາະ. ໂດຍ. ໂອ້ຍເນາະ ໃຊ້ມີຜ້າຂາດຊ້ຳອັນນີ້ເນາະ ເສດຜ້າມີບໍ່ເຈືອ ຕົວໃດບໍ່ໄດ້ໃຊ້ນະ ມາເຊັດຕົວນີ້ນີ້ ອ່ະ ໂດດ ອີ່ມແລ້ວ ໂດດ ອີ່ມແລ້ວສາວ. ເຊັດກ່ອນ ມັນໜຽວຕອນນັ້ນນຳ ເອົາ ອີ່ມແລ້ວບໍ່? ໃຫ້ພໍ່ຍົກໄດ໋ ເດີ ໃຫ້ພໍ່ເຈົ້າຍົກໄດ໋. ເອົາ ກົ້ມດູດກິນສາວ ເອົາ ກົ້ມດູດ ນັ້ນ ອີ່ມແລ້ວ ເອົາ ເຈືອງ ເອົາ ຍົກໂລດນະ. ຢ່າ. ຮະ ມັນຊິເຫ່ຍແລ້ວ. ເອົາໄວ້ນີ້ກ່ອນ. ລາວຊິຫຼິ້ນໄດ໋ນີ້ ເສຍດາຍ ເອົາລົງນອນບໍ່? ໂດຍ. ນອນ ນອນ. ເນາະ ດູດ ເອົາ ນັ່ງຫັ້ນແຫຼະ ເຈົ້າກໍນັ່ງນີ້ ນັ່ງກວຍລາວບາດນີ້ ໃຄຢູ່ເນາະ ນອນງ່າຍຢູ່ ກິນອີ່ມແລ້ວຫຼິ້ນແລ້ວບາດນີ້ ເອົາ ຍົກແດ່ ຍົກກິນແຕ່ນ້ຳມັນ ເອົາຕອນຫາໄວ້. ໂດຍ. ເສຍດາຍ. ແມ່. ມາລອງເປີດ ຍະ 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 ລາວບໍ່ກິນເລີຍນະ ລາວຢາກຫຼິ້ນຊື່ ແປະມັນກັນ. ຢາກຫຼິ້ນບາດນີ້. ເປັນພໍ່ລູກອ່ອນ 1 ວັນເພິ່ນນີ້ເນາະ ຖ້າເຮັດມື້ອື່ນນີ້ກໍແລ້ວບໍ່ຊະນ້ອງ? ຍັງແຫຼະ ຜູ້ດຽວ. ໂອ້ ຍັງຫຼາຍເຕີບນີ້ເນາະ. ໂດຍ. ຫຍ້າຕົວເຮົາເຮັດແລ້ວມັນກໍຂຶ້ນອີກແລ້ວ. ເສຍ ຄັນຊິເວົ້າກໍເພື່ອເສຍຫຍ້າແລ້ວ ບັດໂຕເຮົາເສຍກ່ອນ ບັດປົ່ງຂຶ້ນອີກເນາະ. ໂດຍ. ໂອ້ຍ ເມື່ອຍແລ້ວນີ້ພີ່ນ້ອງເອີຍ ເຮັດເຂົ້າໃໝ່. ຍັງສອງເທື່ອເຮັດແລ້ວ ເຂົ້າມັນເປັນດອກເລີຍ. ເຊັດໄດ້ມຸກນີ້ ແພມາເຊັດມຸກນີ້ ແພມາເຊັດມຸກກ່ອນມາ ດຽວພໍ່ເຈົ້າແພເຊັດມຸກກ່ອນ. ແພປຽກບໍ່ມີເນາະ. ບໍ່ມີ. ໄປຊຸບນ້ຳບໍ່ ມາເຊັດຂີ້ມູກແດ່ນີ້ ມູກໃດແດ່ນີ້. ອີ່ມບໍ່? ແຊບບໍ່? ແຊບຢູ່ບໍ່? ຮະ? ເດີ ພໍ່ມາເຊັດອັນນີ້ກ່ອນ. ອັນນີ້ ຄັນວ່າເຊົາແລ້ວ ໄອໄຂ້ແລ້ວກໍຊິຫຼິ້ນປະມານນີ້ແຫຼະເດັກນ້ອຍ. ນີ້ເຊັດແລ້ວນີ້ເຈືອງ ແຕ່ຜ້ານີ້ເຊັດໜ້າແດ່. ເຊັດຂີ້ມູກ. ນີ້ແຖວຂີ້ມູກມາເຊັດແດ່. ອັນນັ້ນ. ເອົາ ເບິ່ງເດີ ຂ້າງຫຼັງເດີ. ໂດຍ ໂດຍ. ຊິຂີ່ຫຼັງບໍ່? ໂດຍ. ເນາະ ເອົາ ເບິ່ງກ່ອນພີ່ນ້ອງເອີຍ ວັນເວລານີ້ໄວແລ້ວ ນີ້ກໍ 10 ໂມງປາຍແລ້ວ. ໄວຂະໜາດເລີຍ. ຫຼິ້ນແລ້ວພີ່ນ້ອງເອີຍ ຫຼິ້ນແລ້ວ. ເອົາ ຂຶ້ນ ເອົາ ຂຶ້ນ. ຫື? ມັກອີ່ຫຼີໂທລະສັບ. ຫື? ແນວໃດ? ຮຶບ ຮຶບ. ເບິ່ງ ນິ່ງກ່ອນ ນິ່ງກ່ອນ. ແຂ້ງຂານີ້ມີແຕ່ບາດແຜເນາະ. ໂດຍ. ຈັກ ອັນນັ້ນນ້ຳສົ້ມອັນນະ ນ້ຳສົ້ມ. ຄືຫູ. ຜົມມັນ. ດີແຫຼະພີ່ນ້ອງເອີຍ ດີ ຫາຍເຊົາຫາຍໄຂ້ແລ້ວກໍຫຼິ້ນ. ລາວນອນກໍນອນແບບນີ້ ລາວບໍ່ມັກປານໃດ. ມີແຕ່ນອນຢູ່ເຮືອນ ແລ້ວກໍເປີດພັດລົມ ລາວນອນຫຼັບ. ກິນອີ່ມແລ້ວຍິ້ມ ອາລົມດີ. ຈຳໄດ້ຢູ່ບໍ່ນີ້ ວັນເດືອນປີເກີດ? ຈັກ. ເກີດເດືອນໃດ? ຄ່ອຍອູດ. ເດືອນ 5 ລາວເກີດ. ຊ່ວງສົງການບໍ່? ໂດຍ. ເອົ້າ ກໍເດືອນ 5 ກໍຊ່ວງເກີນກັບນ້ອງເມສາລະບໍ່? ແມ່ນ ຍາມເຂົາກົນມັນນັ້ນແຫຼະ ເດືອນນັ້ນ. ໂອ້ຍ ເກີດວ່າກົນມັນ ມັນກໍຮອດ 2 ປີແລ້ວເດ້ຊະເນາະ. ໂດຍ. ນ້ອງອັນນັ້ນ ນ້ອງຮັງເກີດລາວຫັ້ນ ຊ່ວງເຂົາກົນມັນ ເຮົາຈື່ຢູ່. ຕອນທ່ຽງແບບນີ້ ນ້ອງຮັງຫັ້ນກົນມັນຢູ່ ກົນມັນ ບັດເມືອຕອນແລງນີ້ຄອດເລີຍ. ເຈົ້າບໍ່ໄດ້ຈົດໄວ້ບໍ່? ມີຢູ່ໃນປຶ້ມນະ. ວັນທີໃດຊະ? ວັນທີ 7. ວັນທີ 7 ເດືອນ ເດືອນເມສາຄືກັນ. ເດືອນ 4 ບໍ່? ເດືອນ 4 ລາວບໍ່? ແມ່ນ. ເອົ້າ ເດືອນ 4 ລາວກໍເກີດພ້ອມກັນກັບໝໍນ້ອງນີ້ແຫຼະ. ແມ່ນ ຢ້ານພ້ອມກັນແຫຼະກັບອັນນັ້ນ ນ້ອງເມສານີ້. ແຕ່ວ່າເຈົ້າຈົດໄວ້ຢູ່ຊັ້ນບໍ່? ອັນນັ້ນເກີດຢູ່ສຸກສາລາເດ້ ເຂົາຈົດໄວ້ເດ້. ປຶ້ມລາວກໍຍັງ. ຄັນວ່າຈົດໄວ້ແລ້ວ ຄັນວ່າເຮົາໄປເອົາຂໍ້ມູນຢູ່ພຸ້ນກໍໄດ້ຄືກັນບໍ່? ໂດຍ ໄດ້. ເຂົາກໍຊິຄົ້ນໃຫ້ຢູ່ບໍ່? ບໍ່ ປຶ້ມພະລັກນີ້ຍັງຢູ່ ປຶ້ມນ້ອຍ. ປຶ້ມເຫຼັ້ມບໍ່? ແມ່ນ. ຢູ່ນຳເຈົ້າຫັ້ນບໍ່? ໂດຍ. ແຕ່ວ່າຈັກຢູ່ໃສລະ ນ້ອງຮັງເອົາໄວ້. ຕ້ອງຖາມທາງນ້ອງຮັງເບິ່ງເນາະ. ໂດຍ. ເອົາ ເຫັນວັນເດືອນປີເກີດແລ້ວ. ອັນວ່າລາວເປົ່າໄດ້ແລ້ວບໍ່? ເປົ່າຊິ ຈັກແຫຼະ ຍັງ ຮູ້ຈັກເປົ່າແລ້ວບໍ່? ຍັງບໍ່ໄດ້. ຄັນວ່າເດັກນ້ອຍ 2 ປີກໍຮູ້ຈັກເປົ່າແລ້ວເນາະ. ອັນນີ້ນະ ຕ້ອງເອົາເຫຼັ້ມມາເບິ່ງເນາະ ໂດຍ ວ່າລາວເກີດເດືອນໃດ. ເຄ້ກນ້ອຍມາເປົ່າ ເອົາ ຮຶບ ຮຶບ ຕ້ອງເບິ່ງໃນເຫຼັ້ມເນາະ ໂດຍ ແລ້ວກໍຈົດໄວ້ ຈຳໄວ້ຫັ້ນແຫຼະ ວັນເດືອນປີເກີດ. ແຕ່ຄືອັນນ້ອງເມສານີ້ບໍ່ຍາກດອກນີ້ ບໍ່ຕ້ອງຈົດກໍໄດ້ດອກນີ້ ຢູ່ໃນຄລິບພຸ້ນແຫຼະ. ວັນເດືອນນີ້ພີ່ນ້ອງບໍ່ລຸງຮູ້ເບິດແຫຼະ ອັນນີ້ນະ ບໍ່ຍາກດອກ ແຕ່ຜູ້ນີ້ຕິ ເນີ ນີ້ເກີດກໍຍາກ ພະລັກແຕ່ນ້ອຍ ໄປເກີດຢູ່ສຸກສາລາເນາະ. ໂດຍ. ເຮົາຖ້າແຕ່ຫົວແລງແບບນີ້ ເຮົາຖ້າໃກ້ຊິແຈ້ງພຸ້ນຄອດໄດ້. ແບບວ່າໄດ້ລູກຄົນແລກນະຊິຍາກກັນເກືອບທຸກຄົນໄດ໋. ໂດຍ. ຄົນທີສອງນີ້ກໍຊິງ່າຍ. ເຮົາຍັງບໍ່ທັນໄດ້ເຮັດເຮືອນຊ້ຳ. ບັດນ້ອງຮັງນອນໃນກະຕູບນ້ອຍ ດິນຢູ່ດິນນັ້ນແຫຼະ ໃນຕາລາງເຮືອນ. ໄຫ້ກາງຄືນນີ້ ຈົນຄົນເຮືອນໃກ້ໆນັ້ນ ຈົນນອນບໍ່ຫຼັບລະໄຫ້. ແຕ່ເກີດບໍ່ຢາກ ຕັ້ງແຕ່ເກີດບໍ່ຢາກກິນເລີຍນົມແມ່. ນະ ແຂ້ວຈົນເຕັມມັນລະແຂ້ວ. ອາບນ້ຳ ອາບນ້ຳແລ້ວນອນເດີບັດນີ້ເດີ ບໍ່? ລະ ຮຶບ ຮຶບ ໄອ້ມານໄດ້ລັກ ໄປເອົາລົດບໍ່? ໂອ້ ເອົາ ໄປເອົາລົດ ໄປເອົາລົດມາຂີ່ ບຶ້ນ ບຶ້ນ ເດີ ໂອ້ໂຕ ແດດຊັບບາດນີ້ເນາະ. ໂດຍ. ເອົາລະກະ ເອັດລັດ ເອັດລັດມາ ເອັດຍັດປະ ເອັດຍັດ. ອັດໄວ້ປະຕູ ລາວລືມແລ້ວ ຍ່າງໄປພຸ້ນ. ບໍ່ໄປແລ້ວບັດນີ້ເນາະ. ໂດຍ ລາວລືມເລີຍ. ມີແຕ່ຫຼິ້ນແຕ່ຢູ່ໃນເຮືອນ. ໂດຍ. ເບິ່ງເຮັດຫຍັງກໍບໍ່ຢ້ານ. ເຫັນອີ່ຫຍັງກິໂກະບໍ່ນະ? ແມ່ນ. ເອີ້ນໄລ່ໂລດເນາະ. ໂດຍ. ໂພດ. ມື້ນັ້ນນ້ອງຮັງເອົາລາວ ຂີ້ແຄບຍ່າງຕາມຕີນລາວ ລາວເບິ່ງ ລາວບໍ່ກ້າຈັບຄືກັນ ຂີ້ແຄບ. ເຍີະ ລັກແລ້ວ. ເອົາ ຍ່າງຫຼິ້ນແລ້ວບັດນີ້ພີ່ນ້ອງເອີຍ. ເອົາ ຫັ້ນແຫຼະ ສະ ມີແຕ່ວ່າຫັ້ນແຫຼະ ອັນນັ້ນກໍຫຼິ້ນຈັກໜ້ອຍນີ້ກໍນອນແຫຼະເນາະ. ໂດຍ. ລຸງກໍຊິໄປແລ້ວ ບັດນີ້ໄປຫາກິນເຂົ້າກ່ອນ ເຂົ້າກິນນ້ຳກ່ອນບັດນີ້ພີ່ນ້ອງເອີຍ. ລັກເອີຍ ຢ່າເດີ ນຳກັນອີກທາງພຸ້ນແຫຼະເນາະ ຝາກພີ່ນ້ອງຕິດຕາມເບິ່ງນຳກັນ ເຂດຂອງທາງນ້ອງຄຳດີ ກໍຊິເຂົ້າໄປບ້ານແກ້ງດົງໃນ ທາງບ້ານນ້ອງປັອບນີ້ກໍຢຸດກ່ອນພີ່ນ້ອງເອີຍ ໜ້າຈະອີກປະມານມື້ສອງມື້ກໍຈັ່ງມາ ເພາະວ່າວຽກເບິດແລ້ວ. ມີແຕ່ວ່າລໍທາງອັນຕີນຄຽງຖານເຮືອນຫັ້ນແຫຼະ. ດຽວຈົບນີ້ລະ ບໍ່ຊຽງຊິແວະເຂົ້າໄປຮ້ານອັນນີ້ກ່ອນ ດຽວໄປສັ່ງຕີນເສົາເຮືອນທາງປະຕູຟັນຫຼໍກ່ອນພີ່ນ້ອງເອີຍ. ສັ່ງໄວ້ໃຫ້ ເພາະວ່າບໍ່ດີແຈ້ງມາແລ້ວກໍສັ່ງໄວ້ ແລ້ວກໍແລ້ວ ແລ້ວກໍຈັ່ງຊິແກ່ໄປໃຫ້ລາວ. ໄປ ໂອເຄແລ້ວບາດນີ້ເດີ. ໂດຍ. ໄປ ລຸງເມືອກ່ອນບາດນີ້. ໄປວ່າ ແມ່ນຫຍັງນະ? ຢ້ານຫຍັງ? ຖອຍລະບາດນີ້. ແນວໃດ ດຳນະ? ຫຼິ້ນເສົາກ້ວຍລະບາດນີ້ເນາະ. ວະ ວະ ວະ. ເອົາ ໂອເຄເລີຍ ສາວເຈືອງເດີ. ໂດຍ. ອັນນັ້ນ ດຽວອ້າຍໄປພຸ້ນກ່ອນ ຫາກິນເຂົ້າກິນນ້ຳກ່ອນພີ່ນ້ອງ ແລ້ວກໍວຽກງານໄປນຳກັນອີກ. ອັນນີ້ກໍເນາະ ຕິດຕາມໄປນຳກັນ ມື້ຕໍ່ມື້ ວັນຕໍ່ວັນ. ໄປ ບາຍບາຍກ່ອນ ບາຍບາຍດີປ້າລຸງກ່ອນ. ບາຍບາຍ ເດີ ບາຍດີປ້າລຸງກ່ອນ. ເອົາ ນົບມື ນົບມື ນົບມື. ມີນະ ມີນະ ນົບມືກ່ອນ. ບາຍບາຍ ສະບາຍດີ ກິນຕະ ສະບາຍດີ. ເອົາໄວ້ກິນອີກເດີ ເຫັນບໍ່ໄດ້ໃຫ້ພໍ່ເຈົ້າຕົວນີ້. ສະບາຍດີ ສະບາຍດີກ່ອນ. ສະບາຍດີ. ເອົາ ສະບາຍດີ. ໂອ້ຍ ສະບາຍດີ. ສະບາຍດີ. ໂອ້ຍ ລາວອາຍ. ຫຼິ້ນຢູ່ນີ້ລະເດີ. ໂດຍ. ເອົາໄມ້ມາໃຫ້ອ້າຍນະ. ໂອເຄ ນັ້ນແຫຼະ ບາດນີ້ພີ່ນ້ອງເອີຍ ດຽວຈັ່ງມາຢ້ຽມຢາມໃໝ່. ລຸງໄປຫາກິນເຂົ້າກ່ອນເດີ. ໄປແລ້ວ ອັນນີ້ມີປະຕູປິດກັ້ນໄວ້ແລ້ວ ບໍ່ກ້າອອກໄປແລ້ວເນາະ ຢ້ານເລີຍ. ພີ່ນ້ອງເນາະ ລ່ຳລາກ່ອນເດີເນາະ ຄລິບນີ້ກະເນາະ ສຸກທາງກາຍ ສະບາຍທາງໃຈ ທັງຜູ້ເບິ່ງ ທັງຜູ້ແຍງ ນຳກັນເບິດສູ່ຄູ່ສູ່ຄົນເນາະ ທີ່ຕິດຕາມ ແລ້ວກໍເປັນກຳລັງໃຈໃຫ້ຕະຫຼອດມາເນາະ ພີ່ນ້ອງເນາະ. ໄປເນາະ ກະເພາະຖາມຫາແລ້ວພີ່ນ້ອງ ບາຍບາຍເດີພີ່ນ້ອງເດີເນາະ ດຽວຈັ່ງມາຢ້ຽມຢາມຖາມຂ່າວນຳກັນອີກເນາະ. ສະບາຍດີ.